ເປັນຕາມທີ່ຂ້ອຍວິເຄາະເລີຍເນາະ. ເປັນແທ່ງທີ່ມີໄສ້ດ້ານເທິງດ້ານລຸ່ມເນາະ ແລ້ວມີແຮງຊື້ເຂົ້າມາ ແທ່ງນີ້ອາດຈະເປັນແທ່ງໂຕ ແລ້ວມັນກໍຂຶ້ນໄປເລີຍເນາະ ປິດຂຽວໜຶ່ງໄມ້ສອງໄມ້ ຄັນຕາມກໍງາມໆ. ມື້ນີ້ຕະຫຼາດວັນເສົາເນາະ ມື້ນີ້ວັນທີ 11 ເດືອນ 7 ເນາະ. ເມື່ອວານນີ້ຂ້ອຍຕິດລົບໄປ ເມື່ອວານນີ້ ເມື່ອວານເນາະ ວັນທີ 10 ເນາະ ເບິ່ງກ່ອນ ວັນທີ 10 ນີ້ຂ້ອຍຕິດລົບໄປເທົ່າໃດ 10 ເດືອນ 7 ຫາວັນທີ 11 ເນາະ ມື້ນີ້ຍັງບໍ່ໄດ້ເທຣດ ບໍ່ ຕິດລົບໄປ 300 ເມື່ອວານນີ້. ດຽວມື້ນີ້ຂ້ອຍຈະມາແກ້ເນາະ ມາແກ້ພອດທີ່ຂ້ອຍເຮັດຕິດລົບໄປເນາະ. ເມື່ອວານນີ້ວິນເຣດນີ້ຕ່ຳແຮງເນາະ ແຕ່ວ່າເທຣດຄ່ອນຂ້າງຫຼາຍເນາະ ບໍ່ 4,000 ກວ່າວອລຸມນະ ໄດ້ເສຍ ໄດ້ເສຍ ໄດ້ເສຍເນາະ ມາເສຍຕອນທ້າຍນີ້ເນາະ ສອງໄມ້ນີ້ ເຮັດໃຫ້ຂ້ອຍຕິດລົບໄປ. ມາ ດຽວມື້ນີ້ຈະມາແກ້ເນາະ ແກ້ພອດທີ່ຂ້ອຍເຮັດຕິດລົບໄປ 300 ປາຍເນາະ. ມື້ນີ້ຂ້ອຍຕ້ອງກຳໄລ 400 ຂຶ້ນ ຂ້ອຍຈຶ່ງຈະມີກຳໄລເນາະ. ມາ ຕອນນີ້ຂ້ອຍຢູ່ໃນກາບສຸຍເນາະ ດຽວເບິ່ງກາບອື່ນກ່ອນວ່າໂອເຄບໍ່. ດອດຄອຍ ດອດຄອຍບໍ່ຄ່ອຍງາມເນາະ. BTC ກາບ BTC ກາບ BTC ນີ້ວັນເສົາວັນທິດນີ້ບໍ່ແນະນຳໃຫ້ເທຣດເນາະ ເພາະມັນເປັນແທ່ງນ້ອຍໆນີ້ຫຼາຍເນາະ ແທ່ງສະເໝີ ແທ່ງປິດຂຽວນ້ອຍໆນີ້ຫຼາຍເລີຍ. ກາບໂຊລານາ ກາບລະດັບກາງເນາະ. ມາເທຣດກາບສຸຍນີ້ແຫຼະ ຄ່ອນຂ້າງວ່າໂອເຄກວ່າໝູ່ລະ ສຳລັບກາບສຸຍເນາະ. ມາ ມາເບິ່ງນຳກັນ ຂ້ອຍຈະທຳກຳໄລໄດ້ບໍ່? ກໍຈະເທຣດແບບກາບສົດໆເລີຍເນາະ ເທຣດແບບກາບສົດໆເລີຍ ບໍ່ໃຊ້ອິນດິເຄເຕີ ບໍ່ໃຊ້ຫຍັງເຂົ້າມາຊ່ວຍເນາະ. ຫາແນວຮັບແນວຕ້ານກໍເບິ່ງແບບຕາເປົ່າເລີຍເນາະ ສາມາດເອົານີ້ມັນເຊັກເຊິ່ງແລ້ວກໍເຫັນເນາະ. ອັນນີ້ເປັນຈຸດຖານແນວຮັບ ມັນລົງມາຕ່ຳ ເມື່ອກີ້ມັນຂຶ້ນໄປເນາະ. ຖ້າຂຶ້ນໄປແລ້ວມີແທ່ງເປັນແທ່ງ ເອີ້ນແທ່ງໂດຈິຕົວນີ້ເນາະ ໄສ້ດ້ານເທິງດ້ານລຸ່ມ ມີເນື້ອດ້ານກາງເນາະ ມີໂອກາດເນາະ ໄມ້ນີ້. ມາ ໄມ້ນີ້ຂ້ອຍຈະບາຍໄປຮອບໜຶ່ງ ຈັດອໍເດີບາຍໄປຮອບໜຶ່ງ ອໍເດີແລກເນາະ ຂ້ອຍໄປຢູ່ທີ່ 130 ຫຼຽນເນາະ ອໍເດີແລກ. ດຽວມາເບິ່ງນຳກັນວ່າອໍເດີແລກຈະແຫກໝານໃຫ້ຂ້ອຍໄດ້ຫຼືບໍ່. ມາ ຂຶ້ນໄປລູກ ຂຶ້ນໄປງາມໆ. ໂອ້ ອໍເດີທີ່ອອກອໍເດີພັດນິ່ງເນາະ. ອີ ແຮງຂາຍ ຂຶ້ນໄປລູກ ຂຶ້ນໄປ ຢ່າຟ້າວມາ ແຮງຂາຍນະ. ຂຶ້ນໄປ ຂະຫຍັບອີກບາດໜຶ່ງ ສາມ ສອງ ໜຶ່ງ. ໂອ້ ລົງມາຕອນທ້າຍຊ້ຳ. ໄປ ຈາກທີ່ຈະແກ້ພອດ ພອດລົບໄປເພີ່ມລະ ຈາກ 300 ເປັນ 400 ລະ. ມາ ດຽວຂ້ອຍຈະໄປຕໍ່ເນາະ. ດຽວມື້ນີ້ຂ້ອຍຈະໄປຢູ່ 600 ເລີຍເນາະ 625 ເນາະ. ຖ້າມື້ນີ້ວິນຂ້ອຍມີກຳໄລເລີຍເນາະ ເພາະມື້ນີ້ຄ່ອນຂ້າງໝັ້ນໃຈ. ໂອເຄ ຍໍແບບນີ້ຈັດບາຍເລີຍອໍເດີນີ້